ນຸນໂດຍ ເປັບຊີ. ກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ລາຍງານຕົວເລກສະຖິຕິນັກທ່ອງທ່ຽວຕ່າງປະເທດເຂົ້າມາທ່ຽວ ສປປ ລາວ ເດືອນມັງກອນ ຫາເດືອນສິງຫາ ຫຼື ໃນ 8 ເດືອນປີ 2025 ເພີ່ມຂຶ້ນ 15% ຈາກປີຜ່ານມາ ດ້ວຍຈຳນວນນັກທ່ອງທ່ຽວຫຼາຍກວ່າ 3 ລ້ານເທື່ອຄົນ. ກຸ່ມນັກທ່ອງທ່ຽວອາຊຽນຍັງເປັນຕະຫຼາດຫຼັກທີ່ເຂົ້າມາທ່ຽວ ສປປ ລາວ. ໃນນີ້ ປະເທດໄທເປັນອັນດັບໜຶ່ງ ມີຈຳນວນ 977,675 ເທື່ອຄົນ, ຮອງລົງມາແມ່ນຫວຽດນາມ ມີ 790,403 ເທື່ອຄົນ ແລະ ຈີນ 750,650 ເທື່ອຄົນ. ນອກນັ້ນກໍມີສາທາລະນະລັດເກົາຫຼີ 100,000 ກວ່າເທື່ອຄົນ, ສະຫະລັດອາເມລິກາ 49,000 ກວ່າເທື່ອຄົນ ແລະ ຣັດເຊຍ 49,000 ກວ່າເທື່ອຄົນ. ແຂວງທີ່ມີນັກທ່ອງທ່ຽວມາທ່ຽວຫຼາຍທີ່ສຸດແມ່ນນະຄອນຫຼວງວຽງຈັນ, ແຂວງວຽງຈັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ. ສະຖານທີ່ທ່ອງທ່ຽວທີ່ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວ ແມ່ນການທ່ອງທ່ຽວທາງດ້ານທຳມະຊາດ ແລະ ວັດທະນະທຳ. ຂະນະທີ່ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກລາຍງານວ່າ ໃນ 7 ເດືອນ ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວແຂວງຈຳປາສັກທັງໝົດ 400,000 ກວ່າເທື່ອຄົນ. ໃນນີ້ນັກທ່ອງທ່ຽວຊາຍແດນ 73,000 ກວ່າເທື່ອຄົນ, ນັກທ່ອງທ່ຽວສາກົນ 180,000 ກວ່າເທື່ອຄົນ, ສາມາດສ້າງລາຍຮັບຈາກການທ່ອງທ່ຽວໄດ້ 55 ລ້ານໂດລາສະຫະລັດ, ເພີ່ມຂຶ້ນ 8% ຈາກປີຜ່ານມາ. ໃນປີ 2024 ຜ່ານມາ, ມີນັກທ່ອງທ່ຽວຕ່າງປະເທດເຂົ້າມາ ສປປ ລາວ 4.1 ລ້ານກວ່າເທື່ອຄົນ, ເພີ່ມຂຶ້ນ 21% ຈາກປີ 2023, ສາມາດກະຈາຍລາຍຮັບໄດ້ເຖິງ 1.1 ຕື້ກວ່າໂດລາສະຫະລັດ. ດ້ານອົງການທ່ອງທ່ຽວໂລກລາຍງານວ່າ 6 ເດືອນຕົ້ນປີນີ້ ນັກທ່ອງທ່ຽວເດີນທາງໄປຕ່າງປະເທດເກືອບ 690 ລ້ານຄົນ, ເພີ່ມຂຶ້ນ 5% ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໃນນີ້ ທະວີບອາຟຣິກາເພີ່ມຂຶ້ນ 12%, ອາຊີ ແລະ ປາຊີຟິກເພີ່ມຂຶ້ນ 11%, ອາຊີຕາເວັນອອກສຽງເໜືອເພີ່ມຂຶ້ນ 20%, ຂະນະທີ່ເອີຣົບໄດ້ຕ້ອນຮັບນັກທ່ອງທ່ຽວເກືອບ 340 ລ້ານຄົນ, ເພີ່ມຂຶ້ນ 4%. ທ່ານ ຊູຣັບ ໂປໂລ ລີຄາດວິລລີ ເລຂາທິການອົງການທ່ອງທ່ຽວໂລກໃຫ້ຮູ້ວ່າ ການທ່ອງທ່ຽວລະຫວ່າງປະເທດຍັງເຂັ້ມແຂງ ແລະ ປັບຕົວໄດ້ດີ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນພື້ນຖານເສດຖະກິດທ້ອງຖິ່ນ, ການສ້າງວຽກເຮັດງານທຳ ແລະ ຊີວິດການເປັນຢູ່ຂອງປະຊາຊົນ.